ດ້ບໍ່? ໄດ້ແລ້ວປອງ. ເບັດມື້ຕາກແດດຕາກລົມຢູ່ບໍ່ໄດ້ຈັກໂຕ. ໄດ້ກິນປອງປາຄືເກົ່າແຫຼະ. ວ້າຍ ມື້ໃດມື້ໃດເນາະ. ກິງ ມື້ອື່ນນະ ຄືໝົດເຈັດເຂົາເຈົ້າຊື້ເຂົ້າຮຽນໂລ. ມຶງລົມໄທເຮືອນແຫຼະ ໄປຮຽນຕໍ່ຕົວເມືອງນະ. ກູລົມແລ້ວ. ແຕ່ພໍ່ແມ່ກູບໍ່ຢາກໃຫ້ໄປປານໃດ ເພາະວ່າເຂົາບໍ່ມີເງິນສົ່ງ. ມຶງລອງຄິດແມ່ປອງໄປຮຽນຢູ່ພຸ້ນ ການໃຊ້ຈ່າຍນີ້ບໍ່ແມ່ນນ້ອຍໆເດ້. ຢ້ານພໍ່ແມ່ກູໄດ້ຂາຍງົວຂາຍຄວາຍຢູ່ສົ່ງກູຮຽນ. ເລື່ອງນັ້ນກູກໍຄິດຄືດຽວມຶງຫັ້ນແຫຼະ. ແຕ່ມຶງຄິດດີໆແມ່ ຮຽນຢູ່ພຸ້ນ ໄດ້ຮຽນຮູ້ຫຼາຍແນວກ່ອນ. ແຕ່ຖ້າມຶງໄປກູກໍໄປ ຖ້າມຶງບໍ່ໄປກູກໍບໍ່ໄປ. ຊັ້ນຈັ່ງຊິໄປລົມນຳເຂົາເບິ່ງຕິ ມັນຈະໄດ້ໄປຈັ່ງພ້ອມໄປ. ຄິດມາກູຍັງຕື່ນເຕັ້ນຢູ່ນີ້ ໄປຮຽນຢູ່ພຸ້ນ. ຜູ້ສາວກໍຫຼາຍ ມຶງວ່າ ຕາຍ ກູຂ້ອຍຊິແຟນຂ້ອຍຢູ່ບໍ່? ໄປຮຽນບໍ່ໄດ້ເບິ່ງຜູ້ສາວ ຢູ່ຫົວມຶງຄືຊິຄິດແຕ່ເລື່ອງແນວນີ້ແຫຼະ. ຢູ່ພຸ້ນມີແຕ່ຄົນໜ້າຕາດີໆ ມຶງເບິ່ງເຮົາ. ເອົ້າ ແນວກູຫຼໍ່ເນາະ. ເອີຍ ຢ່າລົມຍາວໄປເລີຍ ຢາກກິນເຂົ້າ. ເຮີ້ຍ ກູຈະມີແຟນເຂົາບໍ່? ຮັລໂຫຼ ຕື່ນນອນແລ້ວຝົນ? ຕື່ນແລ້ວ ໂທມາແຕ່ເຊົ້າແທ້ ກຸ້ງນາງນີ້ນະ ຄືຊິແມ່ນຕື່ນເຕັ້ນກັບມື້ເປີດສົກຮຽນເມີແຮງບໍ່ຈັກນີ້ນະ. ອຸ້ຍ ຝົນນະ ໃຫ້ໂທທັນເມີ. ເອີນາ ຮີບມາຮັບ ຊິໄປຢູ່ໜ້າເຮືອນຖ້າເດີ. ຈ້າໆ ນາງງາມເອີຍ ກຳລັງຈະອອກໄປຈາກນີ້ລະ. ປ້າ ບໍ່ທຳມະດາເນາະ ໂຮງຮຽນເຮົາປີນີ້ນະ ຄົນຫຼໍ່ໜ້າເມີກໍມາຮຽນຫຼາຍຢູ່ເນາະ. ພຸ້ນໆໆ ເບິ່ງຜູ້ບ່າວແຕ່ມື້ທຳອິດເລີຍເນາະ ກຸ່ມນີ້ ຊິຈົບ ມ.7 ຢູ່ບໍ່? ແໜ ປ້າເອີຍ ໝູ່ຈັ່ງແມ່ນຄືເນາະ. ບາດແຕ່ຝົນ ປີນີ້ກໍ ມ.7 ແລ້ວ ຕັ້ງແຕ່ເຮົາອີນນຳດຽວມາ ບໍ່ເຫັນຝົນມີແຟນຈັກເທື່ອ. ໜຶ່ງເຮົາກໍຮຽນຈົບແລ້ວ ບໍ່ຄິດຊິມີເພີແລ້ວ. ເລື່ອງມີມັນກໍມີຢູ່ດອກກຸ້ງ ແຕ່ມັນບໍ່ເຮຮອດເວລານີ້ນາ. ນັ້ນ ວ່າມີເດັກໃນສັງກັດແລ້ວບໍ່ຈັກ? ໂອ້ຍ ບໍ່ມີດອກ. ຢ່າໆ ບໍ່ລົມເນື້ອ ໜຶ່ງຊິເຂົ້າຫ້ອງແລ້ວ. ຝ້າເອີຍເນາະ ຢູ່ຫ້ອງເລີມເຮົານີ້ ຊ່າງແມ່ນມີຫຼາຍຫ້ອງ ເຮົາຍ່າງຊອກຈົນເມື່ອຍໂລດກິງ. ຍາກແຕ່ມື້ດຽວນີ້ລະ ເຮົາບໍ່ເຄີຍມາຈັກເທື່ອ. ຢ່າປາກດັງ ແມ່ເຂົາຈະຮູ້ວ່າລູກເກີມາ. ເຮີ້ຍ ກິງ ກູເຫັນອາຫານຕາແລ້ວວະ. ພຸ້ນ ສອງສາວນີ້ເນາະ ກູໄປຫາເຂົາເບິ່ງໄດ້ບໍ່? ຄິດໄປໄກແລ້ວມຶງ ເຂົາເປັນເພື່ອນເຮົາກໍຍັງບໍ່ຮູ້ຈັກ ແລະທີ່ສຳຄັນເຂົາກໍຍັງບໍ່ຮູ້ຈັກເຮົາຊະ. ເຂົາຊິວ່າມຶງໂລກຈິດ. ສາທຸ ເຮົາຮຽນຂອງເຮົາແມ່ເນາະ. ຮຽນຫ້ອງດຽວກໍສ່ຳນັ້ນລະ. ກູບໍ່ກ້ານຳມຶງດອກ ເບິ່ງເຂົາແຕ່ງໂຕ ໃຫ້ມຶງເບິ່ງເຮົາ. ເອີນາ ມຶງເຊື່ອກູ. ຄິດດີໆລະມຶງ ໄປຊອກເຂົາມາ. ດີນັກຮຽນທຸກຄົນ, ເຊີນນັກຮຽນທຸກຄົນນັ່ງລົງ. ອາຈານມີຊື່ວ່າອາຈານແກ້ວ, ເຊິ່ງໄດ້ຮັບຜິດຊອບມາເປັນຄູປະຈຳຫ້ອງຂອງພວກນ້ອງໃນປີນີ້. ແລະ ມື້ນີ້ກໍເປັນມື້ຮຽນມື້ທຳອິດແດ່ ແລະ ອາຈານຢາກໃຫ້ນັກຮຽນແຕ່ລະຄົນລຸກຂຶ້ນແນະນຳໂຕສາກ່ອນເນາະ. ຂໍເຊີນຄົນທຳອິດລຸກຂຶ້ນເລີຍ. ສະບາຍດີອາຈານ, ນ້ອງເອງຊື່ສຸນິຕາ, ຊື່ອິນຊື່ນ້ຳຝົນ. ຍິນດີທີ່ໄດ້ຮູ້ຈັກທຸກຄົນເດີ. ຄົນຕໍ່ໄປເລີຍເນາະ. ທ້າວນີ້ຊື່ທ້າວເລີ ເຮັດເລີວ່າບໍ່ເຄີຍເຫັນໜ້າຈັກເທື່ອ, ແນະນຳໂຕໃຫ້ໝູ່ຮູ້ຈັກແດ່ດູ. ໂດຍ ນ້ອງຊື່ວ່າທ້າວແກ້ວນະຄອນ, ຊື່ອິນຊື່ກິງ, ຫາກະຍ້າຍມາຮຽນປີນີ້. ຝາກເນື້ອຝາກໂຕນຳແດ່. ໂອ້ຍ ອຸດສ່າມາເຊົ້າເນາະມື້ນີ້ນະ, ຮຽນໜ້ອຍດຽວໜຶ່ງທັນລະພັກຜ່ອນ, ອຸດສ່າຊິມາເຊັດເຣດຕິງ. ກໍແນວນີ້ທຸກປີນັ້ນລະກຸງ. ຮູ້ສຶກວ່າຢາກກິນເຂົ້າແລ້ວໄຫວ, ເຮົາໄປຊອກເອົາເລີກິນບໍ? ໄປກໍໄປນຳແຫຼະ. ເອົ້າ ເຈມ ຄິດວ່າຍ້າຍໂຮງຮຽນແລ້ວ ບໍ່ເຫັນມາຢູ່ຫ້ອງດຽວ. ຍັງຮຽນຢູ່ບ່ອນນີ້ລະ. ນ້ຳຝົນຮຽນເກີດກໍຊິຮຽນຢູ່ບ່ອນນັ້ນຫຼອກ. ເຈມມາກໍພໍດີເລີຍ, ໄປກິນເຂົ້ານຳດຽວບໍ? ຢູ່ຕໍ່ໜ້າໂຮງຮຽນ. ເອົ້າ ແລ້ວຈັ່ງນຳໄປເນີ, ກິນເຂົ້າຢູ່ຕໍ່ໜ້າໂຮງຮຽນ. ເຮີ້ຍ ກູວ່າຮ້ານນີ້ແຫຼະຄືຊົງນະ. ໄປ ຮ້ານນີ້ເລີຍ. ນີ້ເນາະ. ສອງຄົນນັ້ນແມ່ນຄົນຢູ່ກຸ່ມຫວາ? ເອີຫວາ ແມ່ນ. ໄປຫາເຂົາໄປ. ເອົ້າ ຈະແມ່ນມຶງໄວ. ຈະເອ ກຸ້ງຝົນ ເຮີນັ່ງນຳໄດ້ເລີຍບໍ? ພໍດີຈຸຄູ່ມາແຕ່ສອງຄົນ. ອໍ ຊື່ປ້ອງກັບກິ່ງ ຄົນທີ່ຫາກໍຍ້າຍມາແມ່ນບໍ? ແມ່ນ ຫາກໍຍ້າຍມາປີນີ້ ບໍ່ເຫັນມີໝູ່ຊ້ຳ. ຊັ້ນມາເປັນໝູ່ນຳຈຸຄູ່ກໍໄດ້ ພໍດີມີໝູ່ເມີເລີຍເນາະ ຝົນ. ຍ່າງກາຍໄປກາຍມາ ບໍ່ເຫັນເນາະຄົນນັ່ງຢູ່ນີ້ ຈັ່ງແມ່ນບໍ່ມີມາລະຍາດ. ສົມ ເຮົາກໍຮຽນນຳດຽວມາກໍຫຼາຍປີແລ້ວ ນິໄສຍັງຄືເກົ່າເລີຍເນາະ ບໍ່ເຄີຍປ່ຽນເລີຍເນາະ. ເອົ້າ ກຸ້ງ ເຮັດແລ້ວຕ້ອງຮ້ອນໂຕ ຍັງບໍ່ເຫັນໄດ້ວ່າຮອດກຸ້ງກັບຝົນຊ້ຳ ເຮັດແລ້ວຕ້ອງຕື່ນຕົວ. ຝົນ ວ່າຊິຖາມ ປີກາຍນີ້ເຫັນຝົນກັບເຈມ ເຫັນຄືວ່າມີສຳຕິງດຽວ ປີນີ້ເຫັນມິດໆເນາະ ສົງໄສອ້ອຍບໍ່ຕິດບໍ່ຈັກ. ອ້າວ ເຮັດແລ້ວຕ້ອງວ່າຮອດເຈມ ກູກັບເຈມກໍເປັນໝູ່ດຽວຫຼ້າໜຶ່ງ ຢ່າວ່າໃນສິ່ງທີ່ມັນບໍ່ມີໄດ້ບໍ່? ແນວວ່ານັ້ນລະສົມ ທຳອິດກໍໝູ່ ສຸດທ້າຍກໍແອບແຊັດ. ໄປໆ ເຮົາໄປຊອກຊື້ປັ່ນກິນໄປ ເນາະ. ໄປ ຢູ່ແຖວນີ້ອຶດອັດ. ອ້າວ ກິ່ງ. ຝົນຖ້າເປີດເດ້ໄປເຮືອນ. ຝົນຍັງຖ້າພໍ. ເອົ້າ ກິ່ງເຮັດລະມາຄົນດຽວ ປ້ອງເດຊັ້ນໄປເກີ? ອໍ ປ້ອງແຕ່ງກິນຖ້າຢູ່ຫໍພັກ. ເຮືອນຝົນຢູ່ເກີ ກູໄປສົ່ງບໍ? ເບິ່ງຊົງພໍ່ຝົນຄືຊິເຮັດເລື່ອງວຽກນາຍ ກູໄປສົ່ງໄດ້ບໍ? ໄປສົ່ງກໍໄດ້ຊັ້ນນະ. ໄປ. ເຮັດລະຈອນ ເລີກຮຽນແລ້ວ? ເລີກແລ້ວ. ໂຕເຮັດລະຢູ່ນີ້ຄົນດຽວ ອີ່ພໍ່ກັບອີ່ແມ່ໄປກະເດີ? ອ້າວ ຄິດວ່າພໍ່ໄປຮັບໂຕ ໂຕມານຳເພິ່ນຊັ້ນ. ຄູ່ເຮີໝູ່ຄູ່ມາສົ່ງ ຖ້າອີ່ພໍ່ຫຶງແທ້ຫຶງວ່າບໍ່ມາຮັບຈັກເທື່ອ ຄູ່ຈະວ່າໄດ້ເຮີໝູ່ຄູ່ມາສົ່ງ. ເອີຍຝົນ ແມ່ໄປວຽກນອກເນີ ປະມານ 2-3 ມື້ກໍມາ. ສົມພໍ. ຝົນ ມຶງວ່າພໍ່ບໍ່ທັນໄປຮັບລູກຢູ່ໂຮງຮຽນ ແຕ່ລູກໃຫ້ເພິ່ນມາສົ່ງ. ລູກຢືນຖ້າພໍ່ຫຶງເຮັງ ແລ້ວບໍ່ເຫັນພໍ່ມາຈັກເທື່ອ ລູກເລີຍໝູ່ມາສົ່ງ. ສົມພໍ ລູກເຮີກຸງນາງມາສົ່ງເນາະ? ບໍ່ແມ່ນກຸງນາງເອີຍພໍ່ ລູກເຮີກິ່ງມາສົ່ງ. ກິ່ງມາສົ່ງ? ແມ່ນເພີກິ່ງນະ ພໍ່ເຄີຍບໍ່ເຄີຍຍິນຊື່ນີ້ເທື່ອ. ໝູ່ເມີພໍ່ ກິ່ງແຮ່ງຍ້າຍມາຮຽນປີນີ້ດອກ ລູກກໍແຮງຮູ້ຈັກກິ່ງມື້ນີ້ນີ້ລະ. ລູກນີ້ຮູ້ແຕ່ເຂົາມື້ດຽວ ດຽວເຂົາມາສົ່ງ ເປັນຜູ້ເຈົ້າຜູ້ຍິງນະ ລະມັດລະວັງລະແມ່. ບໍ່ເປັນເດີຍພໍ່ ກິ່ງກໍເປັນຄົນດີດອກ ພໍ່ສະບາຍໃຈໄດ້ເລີຍ. ຄັນເປັນແຕ່ໝູ່ນະດີ ເຂົາຄິດປະຫຼາດກວ່າໝູ່ນີ້ ຢ່າວ່າພໍ່ບໍ່ບອກແຕ່ເນີ. ພໍ່ແຮງມີລູກສາວດຽວ ເລື່ອງຄູ່ຄອງນີ້ພໍ່ຊິຊອກໃຫ້ດອກ. ພໍ່ກໍວ່າໄປເນາະ ເອົາເພີກໍໄດ້ນັ້ນລະ ຂໍແຕ່ເຂົາເປັນຄົນດີກໍໄດ້ແລ້ວລະ ເນາະ ເນາະ ເນາະ. ລົມເພີມັກເພີ ກໍຊິໃຫ້ສົມກັບຖານະເຮົານີ້ໂຍ. ເຮັດເລີພໍ່ຕ້ອງວ່າຮອດເລື່ອງຖານະເງິນຄຳຕະຫຼອດ ພໍ່ກໍເຮັດເລີບໍ່ຕາມເຈີລູກແລ. ພໍ່ຊິຕາມເຈີລູກທຸກຢ່າງບໍ່ໄດ້ ບາດລະຟັງແລ. ອ້າວ ຝົນ ໂຕລືມເສື້ອເດ້. ອ້າວ ຂອບໃຈເນີ. ໂຕບໍ່ໄດ້ໄປເຮືອນໍ? ກຽມໜ້ອຍໜຶ່ງກໍຊິໄປແລ້ວ. ເປັນເລີ ເຮັດເລີໜ້າບູດໆ ມີເລື່ອງຫຍັງເລີບໍ່ສະບາຍໃຈ? ກໍມີເລື່ອງໃຫ້ຄິດໜ້ອຍໜຶ່ງນັ້ນລະກຸ້ງ. ເອີ ວ່າແຕ່ກຸ້ງເຮັດເລີເຮັດໄປເຮືອນ? ຄູບາຊິອອກໄປຊື້ປຶ້ມກ່ອນ. ອໍ ໂຕຄິດເລື່ອງເລີ? ມີເລື່ອງເລີປຶກສາຄູກໍໄດ້. ກໍເລື່ອງຄອບຄົວນີ້ລະກຸ້ງ ຄູລະບໍ່ເຂົ້າໃຈອະ ເປັນເດີເວລາພໍ່ຄູລົມຮອດເລື່ອງຄູ່ຮັກຄູ່ຄອງ ພໍ່ຄູຕ້ອງລົມຮອດເລື່ອງຖານະເງິນຄຳຕະຫຼອດ. ເອົ້າ ກໍແນວພໍ່ຝົນເປັນຄົນມີເງິນມີຄຳ ມີໜ້າມີຕາໃນສັງຄົມ ພໍ່ຝົນອາດຈະຄິດວ່າ ຄົນທີ່ຝົນຊິເປັນແຟນນຳກໍຕ້ອງສົມຖານະໜ້ອຍໜຶ່ງ. ແຕ່ຄູກໍບໍ່ເຂົ້າໃຈຢູ່ດີນັ້ນລະ. ຄູວ່ານະ ການທີ່ເຮົາຊິມີແຟນນະ ກໍຂໍໃຫ້ເປັນຄົນທີ່ເບິ່ງແຍງເຮົາໄດ້ກໍພໍແລ້ວມານາ. ເລື່ອງຖານະອັນເດີນະ ຄູຮອດບໍ່ເຄີຍເຈີມັນຊ້ຳ. ວ່າໄປຝົນກໍວ່າຖືກ. ແຕ່ມື້ໜຶ່ງພໍ່ຝົນກໍອາດຈະເຂົ້າໃຈຝົນດອກ. ເຮໂລ ສອງສາວນີ້ ເລີກຮຽນແລ້ວ ເຮັດເລີໄປເຮືອນ? ໂອ້ ຕ້ອງມາພໍດີເລີຍ ພາຂຶ້ນໄປຊື້ປຶ້ມເລີຍ. ໄປ ເມືອ. ເອີ ກິ່ງ ໂຕຄິດວ່າເລື່ອງທີ່ເຮົາມັກເພີລົມເພີນີ້ນະ ໂຕວ່າເລື່ອງຖານະນີ້ສຳຄັນບໍ່? ຄູວ່າບໍ່ສຳຄັນ ສຳຄັນທີ່ຈິດໃຈຫຼາຍກ່ອນ. ແຕ່ກໍບໍ່ຮູ້ວ່າຄູບໍ່ເຄີຍລົມເພີ. ເນາະ ຄູກໍຄິດຄືໂຕນັ້ນລະ. ເປັນເລີໂຕຕ້ອງຖາມເລື່ອງນີ້? ຖາມໄປຊັ້ນລະ. ຮັລໂຫຼ ເອີ. ອ້າວ ກິ່ງ ໃຜໂທມາ? ບ່າວປອງໂທມາ ມັນບອກໃຫ້ອອກໄປເລີຍ ມັນຊິໃຫ້ກຸ້ງໄປສົ່ງ. ແລ້ວໂຕເດ ໄປພ້ອມກູເລີຍບໍ? ກູຈະໄປສົ່ງເລີຍ. ໄປກໍໄປຊັ້ນນະ. ໄປນຳຄູຕາ ຂົວລົດແຍ່ມາ ຈັ່ງບໍ່ໄດ້ຕາກແດດຕາກຝົນ. ຢ່າລະເຈມ ຄູຊິໃຫ້ກິ່ງໄປສົ່ງດອກ. ກິ່ງ ຄູໄປເອົາເຄື່ອງບຶດໜຶ່ງເນີ. ຂອບໃຈນະກິ່ງທີ່ມາສົ່ງ. ອ້າວ ຈອນ ເລີກຮຽນແລ້ວບໍ? ເລີກແລ້ວ ໄອ້ໂຕເພິ່ນມາສົ່ງ. ເອີ ຈອນ ອັນນີ້ກິ່ງເນີ ໝູ່ຄູ. ກິ່ງ ອັນນີ້ຈອນເນີ ນ້ອງຊາຍຄູ. ໄອ້ໂຕເລີມີໝູ່ແນວນີ້ເດ້ ຊິໄປບອກພໍ່. ເບິ່ງນ້ອງໂຕຄືວ່າລັງກຽດຄູແທ້ເນາະ. ເອີນາ ຢ່າຄິດຫຼາຍ ນ້ອງຄູມັນຕັ້ງເປັນແນວນີ້ລະ. ເອ ກິ່ງ ຝົນຄືຊິຕົກລະໄຫວ ຄູເຂົ້າເຮືອນກ່ອນເນີ. ຝົນ ພໍ່ວ່ານີ້ບໍ່ເຄີຍຟັງເນາະ. ເຮັດເລີພໍ່ ກິ່ງກໍມາສົ່ງຫຼ້າລົງນີ້ນາ. ວ່າລະຖຽງ ຮູ້ອັນນະ ພໍ່ວ່າລະຟັງ. ມັກເຫັນອອກໄປຫາເຂົາຊະໄປ. ໄປເດ້ພໍ່. ເອົ້າ ມາເຮັດເລີເຈມ? ມາຫາກໍບໍ່ໄດ້ດອກ ຄິດຮອດນີ້ນາ. ລູກຊື່ເຈມເດີ ເປັນໝູ່ນ້ຳຝົນ. ໂອ້ ແມ່ນຫວາ ລູກໄປທາງໃດມາ ຈັ່ງມາເຮືອນພໍ່ນີ້? ອໍ ພໍດີຄອບຄົວລູກເຮັດທຸລະກິດກ່ຽວກັບຂາຍດິນຂາຍດອນ. ເຫັນວ່າພໍ່ກໍມາສາຍນີ້ ເລີຍຢາກຊວນພໍ່ໄປເຮັດທຸລະກິດນຳດຽວ. ເອີ ເບິ່ງຮູບຊົງລູກນີ້ກໍເຈົ້າຊູ້ຜູ້ດີ ບໍ່ແມ່ນມີແຟນແລ້ວບໍ? ບໍ່ມີດອກ ຄັນມີກໍຊິມີແຕ່ນ້ຳຝົນລູກສາວພໍ່ນີ້ລະ. ລູກສາວພໍ່ກໍບໍ່ເຫັນມີແຟນຄືດຽວ. ຊັ້ນກໍຄືຈຸລູກຮັກແພງດຽວລົມດຽວໄປເບິ່ງເນາະ. ຈົດໜັງສືຢູ່. ແມ່ນ, ຈົດເກືອບຊິແລ້ວແລ້ວໃນນີ້ນະ. ຮູ້ບໍ່ວ່າເຈມໄປຫາພໍ່ຝົນຢູ່ເຮືອນເນາະ? ແມ່ນ, ຢູ່ໆ ລະໄປນັ່ງຢູ່ນັ້ນ ບໍ່ຮູ້ວ່າລົມມາເລີນນຳພໍ່ພຸ້ນແຫຼະ. ເອົ້າ ເຮັດໃດກູຮູ້ຊັ້ນນະ? ມື້ກີ້ກູຍ່າງກາຍຂຶ້ນມາ ຍິນສຽງເຈມລົມໂທລະສັບ. ສະບາຍໆ ສ່ຽວ ເລື່ອງນີ້ນະ. ພໍ່ມັນກໍບໍ່ເອົາງ່າຍດອກ, ລູກສາວກໍຄືດຽວຫັ້ນລະ. ເລື່ອງແບບລູກສາວຂ້ອຍນີ້ ໄວ້ໃຈກູໄດ້. ເຈີກັນໂຮງຮຽນ. ນີ້ ເຫັນບໍ່ ຄູວ່າລາວວ່າເຈມນະ ບໍ່ໄດ້ເປັນຄົນດີຈັກໜ້ອຍ. ຄືວ່ານັ້ນລະ ຄົນເຂົາບໍ່ມັກ ເຮັດແນວໃດເຂົາກໍບໍ່ມັກດອກຝົນ. ຄັນເຂົາຊິຈິງຈັງນຳ ເຂົາຈິງຈັງນຳແຕ່ເດີແລ້ວລະ. ອຸ້ຍໆ ບໍ່ໄດ້ວ່າເດີອີໜຶ່ງ ມາເຕືອນດ້ວຍຄວາມຫວັງດີ. ມື້ທຸກວັນໄອ້ນັ້ນລະກິນເຂົ້າກັບແຈ່ວ ກິນແຕ່ຢ່າງດຽວ ໄອ້ລະບໍ່ໄດ້ປ່ຽນແນວ. ມຶງຮ້ອງເພງແລ້ວມຶງຈົ່ມເອົາ. ອູ້ ຊິບໍ່ຈົ່ມແມ່ເລີ ສອງມື້ລະກິນແຕ່ແຈ່ວ. ລູກຝົນມາວ່າຊິມາເບິ່ງຜູ້ສາວ ປາດ ຍັງໄດ້ມາແຕ່ງກິນໃຫ້ມຶງກິນມື້ດອກ. ໂອ້ຍ ກູຊື້ກໍກິນແລ້ວ ມີໜ້າທີ່ແຕ່ງລະແຕ່ງລະແມ. ອູ້ ມຶງກໍຊື້ຊີ້ນຊື້ເນື້ອມາກູກິນໄດ້ແມ. ໂອ້ຍ ເລື່ອງນັ້ນນະ ຖ້າກູຖືກເລກກໍຊື້ກິນດອກ ບໍ່ຢ້ານກໍໄດ້. ຄົນນຳມຶງນະ ຊິຖືກແນ່ເລກນະ. ຖ້າກູຝັນດີກໍຊື້ເບິ່ງດອກ. ກິງ ແຕ່ງກິນລາບອີກນຳຜູ້ສາວບໍ? ເອີ ຜູ້ສາວ. ຂອງກຸ້ງກັບຝົນນີ້ນະ. ຝົນ ໂຕເບິ່ງເສື້ອນີ້ແນ່ ງາມໆ ອາ. ເຮົານຸ່ງຄືຊິງາມ. ຄູກໍວ່າງາມຄືດຽວ ສັ່ງບໍ່ເຮົານະ? ພ້ອມສັ່ງມານຸ່ງເນາະ. ອຸ້ຍ ຝົນ ປອງແຊັດມາວ່າຊິມາອີກນຳເຮົາ. ເອ ໂຕກໍຢ່າວ່າດັງຫຼາຍ ໂຕກໍຮູ້ມານະວ່າພໍ່ຄູນະບໍ່ໄດ້ມັກເຂົາຈັກໜ້ອຍ. ເຮົາກໍອອກໄປຫາເຂົາຢູ່ຕໍ່ໜ້າເຮືອນມານາ ພໍ່ຝົນບໍ່ຮູ້ດອກ ເນາະຝົນເນາະ. ອອກໄປກໍໄດ້ຊັ້ນນະ. ຍອມມຶງເລີຍປອງ ວ່າມາລະມາເນາະ ສົງໄສແອບມັກກຸ້ງມາຈັກ. ວ່າແຕ່ກູ ມຶງກໍຄືດຽວ ແມ່ນມັກນຳຝົນບໍ່? ເອີຍ ຢ່າວ່າກູບໍ່ຮູ້ເດ້. ສອງຄົນນີ້ນະ ລົມມາເລີຍຢູ່ ຄືມີຄວາມສຸກແຄ່ນີ້. ລົມເລື່ອງຄວາມຮັກ ເອີຍ ບໍ່ແມ່ນ ລົມເລື່ອງເຮົາຊິເສັງຈົບຊັ້ນມື້ອື່ນນີ້ລະ. ຝົນ ໄປອີນຢູ່ກວງບໍ່? ຟ້າຄືຊິຝົນແລ້ວແຫຼະ. ເອີຍ ບໍ່ໄປເລີຍ ລົມຢູ່ນີ້ກໍໄດ້ ມື້ໜຶ່ງກໍຊິເມືອ. ວ່າໄປວ່າມາ ເຮົາກໍຊິຮຽນຈົບເມັດລະໂອ ຈຸໂຕວາງແຜນແມ່ນແຫຼະ ວ່າຊິໄປຮຽນອັນເດີນະ. ຄູວ່າຊິໄປຮຽນໝໍ. ນັ້ນ ເຈີຕົງດຽວອີກ ກູກໍວ່າຊິຮຽນໝໍຄືດຽວ. ນັ້ນ ເຈີຕົງດຽວອີກ ສອງຄົນນີ້ນະ. ແລ້ວກິງເດ ຊິໄປຮຽນອັນເດີ? ຄືດຽວລະ ບ່າວປອມໄປເກີດກໍຊິໄປນຳມັນ. ນັ້ນ ສາມຄົນນີ້ນະ ຜູ້ເດີກໍຊິໄປຮຽນໝໍເມັດ ສົງໄສບໍ່ເຄີຍຮັກສາເພື່ອໃດບໍ່ຈັກນັ້ນນະ. ນັ້ນ ຄາລົມນີ້. ວ່າພ້ອມດຽວອີກ ເຈີຕົງດຽວຕະຫຼອດແທ້. ແລ້ວຝົນເດ ຊິໄປຮຽນແລ້ວເດ? ເບິ່ງຕົວຈິງກ່ອນນີ້ນະ. ຊັ້ນໄປນຳດຽວເລີຍ ສີ່ຄົນເຮົາ ຢ່າໄປເປັນຄູ່ເປັນຄູ່ຊີ້ນະ. ອຸ້ຍ ພໍ່. ພໍ່ວ່າບໍ່ເຄີຍຟັງ ແຮງວ່າແລ້ວແຮງເຮັດ. ພໍ່ກໍຄິດແຕ່ແນວນັ້ນລະ ເຮັດແລ້ວບໍ່ເຄີຍເຊີເຈີລູກແດ່ ອີ່ແມ່ຍັງບໍ່ວ່າໃຫ້ລູກເຮັງປານນີ້. ກໍຍ້ອນແນວນີ້ນີ້ເດ້ ລູກຈະມາເຈີຕົວເອງນະ ໄປມັກຄົນທຸກຄົນຍາກ ເສຍໜ້າພໍ່ເມັດ. ເຮັດເດີພໍ່ຕ້ອງເບິ່ງຄົນທີ່ພາຍນອກ ຕີລາຄາເຂົາແນວນັ້ນ. ໄດ້ ຖ້າຢາກມີຄວາມຮັກປານນັ້ນນະ ແລ້ວໄປເປັນແຟນນຳເຈມນັ້ນ ຖານະເຈມດີກວ່າກິງເມີ. ພໍ່ ເຈມນະບໍ່ໄດ້ແມ່ນຄົນດີອະເລີປານນັ້ນ ແລ້ວກໍເຈມມີແຟນແລ້ວ. ເຮັດວຽກຢູ່ບໍ່? ເຮັດວຽກໃຫ້ລູກຄ້ານີ້. ພໍ່ມັນ ຂ້ອຍວ່າເຈົ້ານະ ໄປລົມນຳລູກດີໆສາ. ລູກເຮົາວ່າກໍຖືກໂອ ເຈົ້າຢ່າກົດດັນລູກເຫັນຫຼາຍ. ໜຶ່ງລູກເຮົາຈະມີແນວຄິດລ້າໆ. ກໍຍ້ອນຂ້ອຍໃຈຮ້ອນນັ້ນລະ ໄດ້ຟັງເຫດຜົນຂອງລູກເລີຍ. ຊັ້ນຂ້ອຍຊິອອກໄປລົມນຳລູກກ່ອນ. ຝົນ ພໍ່ຂໍເຈີລູກທຸກຢ່າງແລ້ວເນີ ທີ່ຜ່ານມາພໍ່ໃຈຮ້ອນແຮງ. ພໍ່ບໍ່ໄດ້ຟັງຄວາມຄິດເຫັນຂອງລູກເລີຍ ຍ້ອນພໍ່ຫຍຸ້ງຍາກນຳວຽກຫຼາຍ. ໂດຍພໍ່ ບໍ່ເປັນເດີ ລູກກໍຂໍໂທດພໍ່ຄືດຽວ ທີ່ລູກມັກຖຽງພໍ່ ລູກກໍບໍ່ເຄີຍໂທດພໍ່ເລີຍ. ຕໍ່ໄປນີ້ລູກກໍຊິຟັງຄວາມພໍ່ແລ້ວ ຊິບໍ່ຖຽງແລ້ວ. ຕໍ່ໄປນີ້ພໍ່ກໍຊິໃຊ້ເຫດຜົນຫຼາຍກວ່ານີ້. ລູກກໍໃຫຍ່ແລ້ວ ເບິ່ງແຍງຕົວເອງແດ່. ມື້ອື່ນລູກເສັງຈົບຊັ້ນແມ່ນບໍ່? ແມ່ນ ມື້ອື່ນລູກເສັງແລ້ວ. ຊັ້ນຕັ້ງໃຈອ່ານໜັງສືຊະ ພໍ່ຊິອອກໄປວຽກກ່ອນ. ໂດຍ ລູກອ່ານໜັງສືກ່ອນຊັ້ນ. ຝົນ ຄືວ່າໄວແມ່ນເນາະ ການຮຽນຂອງເຮົານະ. ຮຽນໄປຮຽນມາກໍຊິຈົບ ມ.7 ແລ້ວ ຝົນວ່າບໍ່? ໂຄດປຸບປັບເລີຍເນາະ. ເປັນແນວໃດເລື່ອງ? ອໍ ກິງວ່າເລື່ອງພໍ່ຝົນແມ່ນບໍ່? ພໍ່ຝົນໂອເຄແລ້ວ ພໍ່ເຂົ້າໃຈໝົດແລ້ວ. ຄູວ່າຄູຮູ້ສຶກໂຄດໂຊກດີເລີຍທີ່ວ່າໄດ້ມາຮຽນຢູ່ພີ້. ແຕ່ທຳອິດຄູກໍວ່າຊິບໍ່ມາແລ້ວ ຄັນວ່າບໍ່ໄດ້ມາຄືຊິບໍ່ຮູ້ຈັກຝົນເລີຍ. ພຸ້ນໆ ກິງວ່າຄືຢູ່ໜັງເລີຍ. ກໍຄວາມຈິງ. ແລ້ວເລື່ອງເຈມເດ? ບໍ່ຢາກວ່າຮອດເລື່ອງເຈມແລ້ວ ເຈມກໍມີແຜນແລ້ວ ຕໍ່ໄປນີ້ເຈມກໍຄືຊິບໍ່ມາຫຍຸ້ງນຳຝົນແລ້ວ. ແລ້ວຝົນເດ ມີຄົນຢູ່ໃນໃຈແລ້ວວ່າຊັ້ນ? ບໍ່ ຄູບໍ່ເຄີຍມີແຟນເລີຍ. ຄູກໍບໍ່ເຄີຍມີແຟນຄືດຽວ. ຊັ້ນ ເຮົາລອງມາລົມດຽວເບິ່ງບໍ? ລອງລົມດຽວເບິ່ງກ່ອນກໍໄດ້. ເຢ້ ໃນທີ່ສຸດໝູ່ຄູ່ກໍມີແຟນ. ເປັນຄູ່ເຮົາເດ. ເດ ວ່າແຕ່ກໍ.